ສະບາຍດີ ມາພົບກັບຊ່ອງພາທ່ຽວ Channel ເນາະ. ອ້າວ ບໍ່ແມ່ນ ຫຍອກໆນະ ຍັງບໍ່ມີຊ່ອງ ແຕ່ວ່າກິນກ່ອນ ກຣອບ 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 ອຮ່ອຍໆ ທີ່ບ້ານນີ້ເນາະ ກຣອບ ກຣອບ ກຣອບ. ເຮົາພາທ່ຽວໄຊສົມບູນເນາະມື້ນີ້ເນາະ ເຮົາມີພາລະກິດເນາະ ພາລະກິດດ້ວຍ ຄືໄປມອບຕົ້ນຊາກຸຣະໃຫ້ກັບເມືອງອະນຸວົງ ແຂວງໄຊສົມບູນເນາະ. ຊ້າໂພດ ຊ້າໂພດ ເມື່ອກີ້ຊ້າໂພດເນາະ. ພວກເຮົາຂີ່ຈະຫຼວດໄປແບບໄອຣອນແມນເນາະ ຈິວໆໆ ເນາະ ໄປແບບຄວາມໄວ 100 ກິ່ງພັນກິໂລແມັດຕໍ່ຊົ່ວໂມງ. ໂອ້ຍ ຮອດແລ້ວ ຮອດແລ້ວເນາະ. ອັນນີ້ແມ່ນທາງເຂົ້າໃນເມືອງອະນຸວົງເນາະ ວ່າແຂວງໄຊສົມບູນ ຊິໄປເຂົ້າສູ່ເມືອງ ຕົວເມືອງດ້ວຍນະ. ທາງກະເປັນຄອນກຣີດ ໂອ້ ທາງຢ່າງດີເນາະ ຖືວ່າເປັນເມືອງທີ່ຈະເລີນເນາະ ຈະເລີນໃນລະດັບໜຶ່ງເລີຍເນາະ ແບບອຸດົມສົມບູນໄປດ້ວຍປ່າໄມ້ເນາະ. ອັນນີ້ແມ່ນຖ້ຳເຈົ້າອະນຸວົງເນາະ ເຮົາກໍຈະມາຈຸດທູບສັກກາລະບູຊາເນາະ ບັນພະບຸລຸດລາວເຮົາ ທີ່ຕໍ່ສູ້ເອົາດິນແດນລາວເຮົາມາໃຫ້ຄົນລາວຊຸມື້ນີ້ເນາະ. ເງິນແສນ ໃຫ້ຮັ່ງໃຫ້ມີໝົດທຸກຄົນ ໃຫ້ຢູ່ດີມີແຮງ ກິນບໍ່ບົກ ຕົກບໍ່ລົງ ໄປບ້ານໃຕ້ເພິ່ນມາຊ່ວຍ ຟ້ອນ ຟ້ອນຕາມຈັງຫວະສຽງ ສຽງແຄນເນາະ ເປັນອັນນັ້ນແຫຼະ. ຈະມາຟ້ອນຕໍ່ໜ້າເຈົ້າອະນຸວົງ ບໍ່ແມ່ນຟ້ອນແກ້ບາເດີ ແຄນລາວເນາະ ໃຫ້ເປັນມໍລະດົກໂລກ ໃຫ້ຄົນລຸ້ນຫຼັງໄດ້ມາຮູ້ວ່າສຽງແຄນລາວເປັນແນວໃດ ຍັງດັງກ້ອງຢູ່ກັບຄົນລາວຢູ່ເດີ. ສຽງແຄນລາວ ສິລະປະດົນຕີພື້ນເມືອງປະເທດລາວເຮົາ. ດຽວໄປຟັງກັນກ່ອນນະ ຟັງສຽງແຄນກັນກ່ອນ. ຈະເປັນຖ້ຳຂອງເຈົ້າອະນຸວົງທີ່ວ່າເພິ່ນປະທັບຢູ່ແຕ່ສະໄໝກ່ອນເນາະ ສະໄໝອອກເສິກເນາະ. ຕອນນີ້ກະເວລາປະມານ 5 ໂມງແລງ. ຫຼັງຈາກໄປເປົ່າແຄນຟ້ອນຖວາຍເຈົ້າອະນຸວົງມາແລ້ວກະ ເຮົາກໍຈະມາທີ່ພັກເນາະ ກຳລັງຈະເຂົ້າທີ່ພັກ. ຈາກນັ້ນແລ້ວເຮົາກໍມາຍ່າງເລາະຫຼິ້ນເນາະແຖວນັ້ນ. ອັນນີ້ແມ່ນສະຫງວນນ້ຳຫາປາເນາະ. ມາແຂວງໄຊສົມບູນຄັ້ງນີ້ເປັນຄັ້ງແລກເນາະ ເຮັດໃຫ້ຂ້ອຍຄິດຮອດບັນຍາກາດຕອນເປັນເດັກນ້ອຍນະ ທີ່ມີທຳມະຊາດທີ່ສົດຊື່ນ ແລ້ວກໍອາກາດທີ່ສົດຊື່ນນະ. ຕອນນີ້ຂ້ອຍສູດອາກາດເຂົ້າປອດເຕັມຮ້ອຍເລີຍ. ຫຼັງຈາກນັ້ນເຮົາກໍຈະໄປກິນເຂົ້າກັນເນາະ. ແຕ່ກ່ອນເຂດໄຊສົມບູນເປັນເຂດພິເສດເນາະ ຂອງປະເທດລາວ. ຫຼັງຈາກປີ 2013 ແຂວງໄຊສົມບູນປະກາດເປັນແຂວງໄຊສົມບູນຢ່າງເປັນທາງການ. ອັນນີ້ກໍພາບບັນຍາກາດກິນເຂົ້າຊຸມນຸມເນາະ. ເພາະວ່າກິນເຂົ້າແລ້ວພວກເຮົາກໍຊິໄປເຂົ້ານອນ. ມື້ອື່ນເຮົາມີນັດກັນມອບຕົ້ນຊາກຸຣະແຕ່ເຊົ້າເນາະ ໃຫ້ທາງເມືອງ ແລະ ແຂວງໄຊສົມບູນ. ຫຼັງຈາກກິນເຂົ້າແລ້ວກໍມາຢືດເສັ້ນຢືດສາຍໜ້ອຍໜຶ່ງເນາະ. ອັນນີ້ແມ່ນບັນຍາກາດຕອນຄ່ຳຂອງແຂວງໄຊສົມບູນ. ສະບາຍດີຕອນເຊົ້າແລ້ວເນາະ. ຕັດພາບມາແມ່ນເຊົ້າຂອງວັນທີ 31 ແລ້ວເດີ. ເຮົາກໍຕື່ນເຊົ້າເນາະ ກຽມເດີນທາງໄປມອບຕົ້ນຊາກຸຣະ. ຊົມບັນຍາກາດຕອນເຊົ້າກ່ອນ. ຫຼັງຈາກຮອດແລ້ວ ເຮົາກໍຈະມີການໂຊເນາະ ຂອງສະມາຄົມສຽງແຄນລາວເນາະ ຂອງປະຕູອ່າວດ້ວຍ. ຈາກນັ້ນຈະມີການໂຊຮ້ອງເພງ ເປັນເພງ ປຸ້ນນະ ເພງນີ້ກ່ຽວກັບຕົ້ນຊາກຸຣະ. ເຮົາໄປຟັງບັນຍາກາດສົດກັນເນາະ. ມີການປະສົມປະສານເນາະ ກີຕາ ແລ້ວກະສຽງແຄນລາວເນາະ. ເວົ້າໄດ້ວ່າການດົນຕີພື້ນເມືອງກັບດົນຕີຍຸກສະໄໝເນາະ. ຫຼັງຈາກນັ້ນຈະມີຂັບຊຳເໜືອນະ. ຈາກນັ້ນຈະມີການຟ້ອນເປົ່າແຄນຂອງຊົນເຜົ່າກຸມຸເນາະ. ຫຼັງຈາກນັ້ນຈະມີການຟ້ອນຂອງນ້ອງໆນັກຮຽນເນາະ. ເປັນອັນຈົບພິທີມອບຕົ້ນຊາກຸຣະໃຫ້ເມືອງ ແລະ ແຂວງໄຊສົມບູນເນາະ. ໃຜກາຍໄປກາຍມາແຂວງໄຊສົມບູນ ຢ່າລືມໄປຖ່າຍຮູບກັບຕົ້ນຊາກຸຣະເດີ. ຂອບໃຈ ສະບາຍດີ.